ປາຍເບິ່ງ 17 ນັກເຕະເຊື້ອສາຍລາວເນາະ ທີ່ວ່າມີລຸ້ນຈະມາຮັບໃຊ້ທີມຊາດລາວລຸຍລາຍການໃຫຍ່ໃນປີ 2026 ນີ້. ກໍຈະມີຫຼາຍໆລາຍການກັນເດ້ເນາະ ທີ່ຈະເກີດຂຶ້ນໃນປີ 2026 ນີ້ນະ. ກໍຖືວ່າເປັນປີທີ່ມີການແຂ່ງຂັນຫຼາຍຊະເຫຼືອເກີນເນາະ ໃນປີນີ້ເນາະ. ທີມຊາດລາວເຮົາກໍມີການກຽມພ້ອມ ແລະກໍມີສິ່ງທີ່ໜ້າຈັບຕາມອງທີ່ສຸດເນາະ ກັນໃນຕອນນີ້ກໍຄືກະແສນັກເຕະເຊື້ອສາຍລາວເນາະ ທີ່ວ່າມີໂອກາດຈະໄດ້ກັບມາຮັບໃຊ້ທີມຊາດລາວ. ເຊິ່ງໃນນັ້ນຈະມີຢູ່ 17 ນັກເຕະດ້ວຍກັນ ແອດນຳມາສະເໜີໃນມື້ນີ້ ໄດ້ມີການລວບລວມເອົາເນາະ. ເຊິ່ງກໍມີການແບ່ງອອກເປັນຫົກນັກເຕະທີ່ວ່າເຄີຍມາຮັບໃຊ້ທີມຊາດລາວແລ້ວນະ ແລະກໍອີກ 11 ນັກເຕະມີໂອກາດຈະມາຮັບໃຊ້ທີມຊາດລາວໃນປີນີ້ກໍອາດຈະເປັນໄດ້ນະ. ດຽວໄປເລີ່ມຕົ້ນກັນທີ່ຫົກນັກເຕະທີ່ເຄີຍຜ່ານເວທີກັບທີມຊາດລາວມາແລ້ວນະ. ກໍເລີ່ມຕົ້ນກັນທີ່ຄົນທຳອິດກັນເລີຍນະ ກໍເປັນທາງດ້ານບິນລີ ເກດແກ້ວ ພົມພອນນະ. ຫຼາຍຄົນກໍອາດຈະຮູ້ກັນແລ້ວເນາະ ເປັນຂ່າວທີ່ດັງຫຼາຍປີທີ່ຜ່ານມານະ ກໍຄືເປັນນັກເຕະເຊື້ອສາຍລາວຝຣັ່ງນະ ເປັນກອງໜ້າທີ່ມີປະສົບການສູງ ທີ່ວ່າເຄີຍສ້າງຄວາມຮືຮາຕິດທີມຊາດລາວຄັ້ງທຳອິດໃນປີ 2021 ລຸຍການແຂ່ງຂັນບານເຕະຊູຊູກິຄັບມາແລ້ວເນາະ ແລະກະຕິດໃນປີ 2022 2023 ເປັນຕົ້ນມາກະຕິດມາເນາະ. ເຊິ່ງວ່າລາຍລະອຽດອາດຈະມີການແປະລິງໃຫ້ເບິ່ງກັນແລ້ວກັນເນາະ. ສ່ວນຄົນທີສອງເປັນທາງດ້ານມິສດາ ສາຍໃຕ້ຟ້ານະ ເປັນກອງຫຼັງທີ່ວ່າໜຽວແໜ້ນ ເຄີຍຮັບໃຊ້ທີມຊາດລາວຊຸດໃຫຍ່ ໃນປີ 2022 ນີ້ ເຄີຍລົງສະໜາມຄຽງຂ້າງກັບທາງດ້ານບິນລີ ເກດແກ້ວ ພົມພອນ ທີ່ວ່າຫຼິ້ນເປັນກອງໜ້ານະ. ຕໍ່ດ້ວຍຄົນທີສາມ ໄມເຄິນ ຫວ່າງນະ ເປັນນັກເຕະເຊື້ອສາຍລາວອາເມລິການະ ຫຼິ້ນໃນຕຳແໜ່ງກອງກາງນະ ອາຍຸກໍເຂົ້າໄປ 20 ປາຍປີກັນແລ້ວນະ. ເຄີຍມາຮັບໃຊ້ທີມຊາດລາວໃນປີ 2023 ເນາະ. ບອກໄດ້ເລີຍວ່າຜົນງານໂດດເດັ່ນຜູ້ນີ້ເນາະ ເຮັດໃຫ້ຮູບເກມຂອງທີມຊາດລາວມີຄວາມແຕກຕ່າງ ແລະກໍມີມິຕິຂຶ້ນຢ່າງຊັດເຈນນະ. ຕໍ່ດ້ວຍນັກເຕະທີ່ວ່າອະນາຄົດໄກເນາະ ອີກສາມຄົນກໍຈະເປັນທາງດ້ານ ທີໂອ ຄລາຍ ນັກເຕະເຊື້ອສາຍລາວຝຣັ່ງເນາະ ເປັນນັກເຕະທີ່ວ່າມີຄວາມໄວສູງ ປັດຈຸບັນອາຍຸ 25 ປີ ເຄີຍມາແຂ່ງຂັນໃຫ້ກັບທີມຊາດລາວໃນຊີເກມ 2023 ແລະ ຄົນຕໍ່ມາກໍເປັນທາງດ້ານ ວິກເຕີ ໂຍວິນະສັກ ເຕະເຊື້ອສາຍລາວຝຣັ່ງ ອາຍຸ 24 ປີ ເຄີຍຕິດທີມຊາດລາວຮຸ່ນເກີນ 23 ປີ ໃນນັດອຸ່ນເຄື່ອງຕ້ອນຮັບການມາຢາມຂອງທີມຊາດບຣູໄນ ແລະກະຫຼາຍໆຊຸດຕໍ່ມານະ. ແລະກະຄົນທີຫົກເປັນທາງດ້ານ ໂດມັນ ແອງເກີ ນັກເຕະເຊື້ອສາຍລາວຝຣັ່ງ ກອງກາງອາຍຸ 25 ປີ ຈາກຝຣັ່ງ ຕິດທີມຊາດລາວຄັ້ງທຳອິດໃນປີ 2023 ກາຍເປັນກຳລັງຫຼັກໃຫ້ກັບທີມຊາດລາວມາຫຼາຍຊຸດພໍສົມຄວນນະ. ທີ່ຜ່ານໄປກໍເປັນຫົກນັກເຕະທີ່ວ່າເຄີຍມາຮັບໃຊ້ທີມຊາດລາວກັນແລ້ວນະ. ກໍຍັງມີອີກ 11 ນັກເຕະທີ່ວ່າເປັນດາວລຸ້ງໜ້າໃໝ່ ລໍຖ້າໂອກາດທີມຊາດລາວເອີ້ນໂຕກັນຢູ່ເນາະ ກໍຈະມີດັ່ງນີ້ 11 ຄົນດ້ວຍກັນ. ແອດຈະໄລ່ເປັນຄົນທີເຈັດກໍໄດ້ ເປັນທາງດ້ານ ໄບຣອັນ ສຸນໂພພັກດີ ເປັນນັກເຕະເຊື້ອສາຍລາວຝຣັ່ງ ພໍ່ແມ່ເປັນຄົນລາວທັງໝົດເລີຍເນາະ ອາຍຸ 15 ປີເນາະ ທາງດ້ານ ໄບຣອັນ. ກ່ອນໜ້ານີ້ກໍສ້າງຄວາມຮືຮາເນາະ ມາຄັດເລືອກກັບທີມຊາດລາວ U17 ໃນເດືອນເມສາ 2026 ທີ່ຜ່ານມາ ແຕ່ວ່າອາຍຸຍັງນ້ອຍໂພດ 15 ປີເນາະ ມັນບໍ່ທັນໄດ້ຕິດເທື່ອເນາະ. ແລະ ຄົນທີແປດເປັນທາງດ້ານ ລາຟາເອລ ເມີຄິສ ນັກເຕະເຊື້ອສາຍລາວຝຣັ່ງ ກອງໜ້າອາຍຸ 24 ປີ ເກີດທີ່ຝຣັ່ງ ຖືສັນຊາດຮົງກົງນະ ແລະກໍມີເຊື້ອສາຍລາວນຳ. ເປັນຂໍ້ມູນຫຍໍ້ໆ ແອດກໍໄດ້ຂໍ້ມູນມາຫຍໍ້ໆເນາະ. ຄົນທີເກົ້າເປັນທາງດ້ານ ຮູໂກ ບຸດສິງຄຳ ແບັກຊ້າຍ ອາຍຸ 23 ປີ ເກີດທີ່ຝຣັ່ງ ກໍມີເຊື້ອສາຍລາວໄທນຳນະ. ຄົນທີ 10 ເປັນທາງດ້ານ ອາດັມ ເມທາດາ ເນາະ ເຕະທີ່ວ່າອາຍຸ 16 ປີ ຖືສັນຊາດອາເມລິກາ ມີເຊື້ອສາຍລາວຫວຽດນາມ. ຄົນທີ 11 ເປັນທາງດ້ານ ອີຊັກ ຟິວ ອີກໜຶ່ງດາວລຸ້ງຟອມດີຈາກອາເມລິການະ. ຄົນທີ 12 ເປັນທາງດ້ານ ຈໍແດນ ດວນຄິນນະວົງ ອາຍຸ 15 ປີ ເປັນລູກເຄິ່ງລາວໂຄໂຊໂວນະ ເປັນຊາວໂຄໂຊໂວນະ ມີເຊື້ອສາຍລາວທີ່ວ່າກຳລັງເຕີບໃຫຍ່ໃນເຢຍລະມັນນະ. ຄົນທີ 13 ເປັນທາງດ້ານ ເຄວິນ ຫວ່າງນະ ກອງໜ້າອາຍຸ 25 ປີ ສັນຊາດອາເມລິກາ ເຊື້ອສາຍລາວ ທີ່ມີເບສິກເຕະບານບໍ່ທຳມະດານະ ກໍໜ້າສົນໃຈນະ. ຄົນທີ 14 ເປັນທາງດ້ານ ແອຣອນ ຈັນຍະສັກ ກອງໜ້າອາຍຸ 19 ປີ ສັນຊາດອາເມລິກາ ທີ່ມີເຊື້ອສາຍລາວ ເປັນອີກນັກເຕະໜຶ່ງທີ່ໜ້າຈັບຕາເນາະ ອາຍຸຍັງນ້ອຍເນາະ. ສ່ວນວ່າອີກສາມຄົນທີ່ເຫຼືອແມ່ນຍັງບໍ່ມີຂໍ້ມູນປານໃດເນາະ ຖ້າຂໍ້ມູນອັບເດດກັນຢູ່ນະ. ສ່ວນວ່າອີກສາມຄົນທີ່ເຫຼືອກໍຈະເປັນຄົນທີ 15 ເປັນທາງດ້ານ ໂຈເຊັບ ທອງສີທະວົງ ລູກເຄິ່ງລາວໂປຣຕຸເກດນະ. ຄົນທີ 16 ເປັນ ຄາເຕີ ຟວນ ຈາກອາເມລິກາ ມີເຊື້ອສາຍລາວເນາະ ແລະກໍຄົນສຸດທ້າຍ ຄົນທີ 17 ເປັນທາງດ້ານ ຮາເປີ ລິດທະວົງ ກິລາຈາກອົດສະຕາລີນະ ແຕ່ວ່າມີເຊື້ອສາຍລາວນະ. ແລະນີ້ກໍເປັນ 11 ນັກເຕະທີ່ມີເຊື້ອສາຍລາວຈາກທົ່ວທຸກມຸມໂລກກັນເລີຍເນາະ ທີ່ແອດກໍໄດ້ນຳມາສະເໜີເນາະ. ລວບລວມມາໃຫ້ເບິ່ງກັນໃນມື້ນີ້ນະ. ແນ່ນອນວ່າການຈະດຶງພວກເຂົາມາກໍຕ້ອງມີຫຼາຍປັດໄຈ, ມີເລື່ອງຂອງເງື່ອນໄຂເນາະ, ເອກະສານ ແລະ ຄວາມເປັນໄປໄດ້ຕ່າງໆ ທີ່ສະຫະພັນບານເຕະແຫ່ງຊາດລາວຈະຕ້ອງໄດ້ເຮັດວຽກຢ່າງໜັກ ເພື່ອວ່າເປັນການດຶງຕົວມາຊ່ວຍເສີມທັກສະໃຫ້ກັບທີມຊາດລາວເນາະ, ເສີມຄວາມແຂງແກ່ນໃຫ້ກັບທີມຊາດລາວຕໍ່ໄປ. ເຊິ່ງວ່າທີມຊາດລາວມີຫຼາຍໆລາຍການເນາະ, ໂດຍສະເພາະເປັນທີມຊາດຊຸດໃຫຍ່ ຈະມີລາຍການຊິງແຊ້ມອາຊຽນ ແລະກະລາຍການຟີຟາອາຊຽນຄັບເນາະ, ກະຖືວ່າເປັນສອງລາຍການໃຫຍ່ກໍໄດ້ ທີ່ຈະເກີດຂຶ້ນໃນໄວໆນີ້ນະ, ຈະເລີ່ມຕົ້ນແຂ່ງຂັນໃນເດືອນມິຖຸນາ 2026 ເປັນຕົ້ນໄປ.